ສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມຝຶກອົບຮົມການຈັດຕັ້ງປະຕິບັດສົນທິສັນຍາສາກົນ ແລະ ການສົ່ງເສີມຄວາມສະເໝີພາບຍິງຊາຍຂຶ້ນ ເພື່ອເປັນການສືບຕໍ່ແຜນກິດຈະກຳລະຫວ່າງສະຫະພັນແມ່ຍິງນະຄອນຫຼວງວຽງຈັນ ແລະ ສະມາຄົມພັດທະນາບົດບາດຍິງຊາຍ ທີ່ໄດ້ຈັດຕັ້ງປະຕິບັດໃນປີຜ່ານມາ, ໂດຍສະເພາະກໍແມ່ນການຍົກລະດັບຄວາມຮູ້ຄວາມສາມາດທາງດ້ານນິຕິກຳ ແລະ ກົດໝາຍກ່ຽວກັບຄວາມສະເໝີພາບຍິງຊາຍ, ເຊິ່ງເອກະສານທີ່ນຳມາຝຶກອົບຮົມແມ່ນປະກອບມີ ຍຸດທະສາດສົ່ງເສີມຄວາມສະເໝີພາບປີ 2016 ຫາ 2020, ແຜນປະຕິບັດງານແຫ່ງຊາດເພື່ອປ້ອງກັນ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ບາງມາດຕາກົດໝາຍສະຫະພັນແມ່ຍິງ ແລະ ກົດໝາຍແຮງງານ, ສິດທິມະນຸດ ແລະ ສິດທິສະເໝີພາບຍິງຊາຍ, ກົດໝາຍພັດທະນາ ແລະ ປົກປ້ອງແມ່ຍິງ, ກົດໝາຍຕ້ານສະກັດກັ້ນການໃຊ້ຄວາມຮຸນແຮງຕໍ່ກັບແມ່ຍິງ ແລະ ເດັກນ້ອຍ, ລວມທັງເອກະສານອື່ນໆທີ່ສຳຄັນ. ທັງນີ້ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມມີຄວາມເຂົ້າໃຈ, ພ້ອມທັງສາມາດນຳໃຊ້ບົດຮຽນເຂົ້າໃນຂົງເຂດວຽກງານຕົນເອງຮັບຜິດຊອບ, ໂດຍສະເພາະຂົງເຂດສະຫະພັນແມ່ຍິງ ແລະ ສະຫະພັນກຳມະບານ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໃນວັນທີ 19 ເມສາທີ່ຜ່ານມາ, ໂດຍການເຂົ້າຮ່ວມຂອງທ່ານນາງ ຄຳໄພ ລັດສະໝີ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ.